ສະບາຍດີທຸກຄົນ, ມື້ນີ້ບ່າວຂາວຊິພາພີ່ນ້ອງກິນຕຳບັກຫຸ່ງ, ຕຳບັກຫຸ່ງໃສ່ປາໝຶກ ແລ້ວກະປີ້ງຊີ້ນໝູລາດ ແຊບໆເລີຍ, ແລ້ວກະມີຂຽບພອງນີ້ ຜັກ ກະບໍ່ມີຫຍັງຫຼາຍເນາະ, ກະກິນກັບເຂົ້າໜຽວ ເຂົ້າໜຽວຮ້ອນໆ ນີ້ ຊິເບິດຢູ່ບໍ່ນີ້? ໂອ້ຍ ຈວດໆນະພີ່ນ້ອງເດ້. ປາໝຶກກະໂຕໂຕໆຊະ ຕຸ້ຍໆຊະ. ໝູລາດເນາະ. ອັນນີ້ກໍບໍ່ເຫັນນະ ຖ່າຍກະສູງໂພດ. ຫາຊິກິນເຂົ້າສວຍ ບ່າວຂາວນະ ແຕ່ກິນແລ້ວເມື່ອກີ້ນີ້. ໄປຕະຫຼາດມາກະແຕ່ງກິນ ໄປເລາະຊື້ກຸ້ງໂລໜຶ່ງ ໝາກຫຸ່ງໝາກໜຶ່ງ ມາເຮັດນີ້. ບ່າວຂາວກໍບໍ່ແມ່ນວ່າເປັນຄົນກິນຫຼາຍ ກິນພໍໃຫ້ອີ່ມ ແຕ່ວ່າເປັນຄົນມັກຕຸ້ຍງ່າຍ. ກິນຄຳໃຫຍ່ໆໂລດ. ມາເດີພີ່ນ້ອງເດີ. ອັນນີ້ສູດເດັດ ເຮັດເອງ ຕຳເອງໂລດ. ຄັ້ງໜ້າ ບ່າວຂາວຊິກິນໝາກມ່ວງ ກິນແຈ່ວ ກິນສົ້ມໝາກມ່ວງ. ດົນແລ້ວບໍ່ໄດ້ກິນສົ້ມ. ກໍບໍ່ເຜັດປານໃດດອກ ບໍ່ເຜັດ 10 ໜ່ວຍ. ປາໝຶກ. ຄຳໃຫຍ່ໆໂລດພີ່ນ້ອງ. ຈຸນັ້ນກິນເຂົ້າ ກິນກັບເຂົ້າໜຽວເຂົ້າກັນດີ ຕຳຫຸ່ງ. ເລີ່ມໜ້າແດງແລ້ວເດ້ນີ້ ເລີ່ມໜ້າແດງລະ. ພີ່ນ້ອງ ອີ່ມແລ້ວເດ້ນີ້. ໂອ້ ອີ່ມລະ. ຊິໄດ້ໄປກ່ອນເດີພີ່ນ້ອງເດີ ບາຍບາຍ.